ໂອ້ຍ ຄັກເນາະ ຍາມແລງຜູ້ເລີກໍໄປອາບນ້ຳນີ້ ເຂົາເຈົ້າລົງມາອາບນ້ຳຢູ່ທາງນີ້ເດ້. ຄັກ. ສະບາຍດີ ມື້ນີ້ກະມາທ່ຽວຊົມເບິ່ງບັນຍາກາດຂອງບ້ານຊົນເຜົ່າມົ້ງ ຢູ່ໃນເມືອງຊຳເຕີນີ້ທຸກຄົນ. ບ້ານມົ້ງເນາະ ຊົນເຜົ່າມົ້ງ. ໂອ້ ມີຜູ້ສາວຫຼາຍເດີນີ້ ນີ້ອ້າຍລະທາງນັ້ນ. ອອກມາຢ້ຽມແປັບໜຶ່ງເລີຍເນາະ. ຢ່າອາຍກ້ອງບ່າວຊຽງແມ້. ນີ້ກໍກຳລັງສ້າງເຮືອນໃໝ່ເນາະ. ເບິ່ງເຮືອນເຂົາເຈົ້າຍັງເປັນເຮືອນແບບດັ້ງເດີມແທ້ໆເດ້ ເຮືອນແບບບູຮານກໍມີເດ້ ມຸງໄມ້ແປ້ນນີ້ນີ້. ນີ້ ອໍ ຄັກເລີຍເນາະ ເຮືອນງາມໆ ມຸງໄມ້ແປ້ນທາງນີ້ ເຮືອນງາມໆເນາະ ເປັນເຮືອນໄມ້ ຍັງມຸງໄມ້ແປ້ນແບບໄມ້ຮິງນະ ໄມ້ຮິງ ໄມ້ໂລງເລງປະມານນີ້ທຸກຄົນ. ໂອ້ ງາມເນາະ ເຢັນດີເນາະ ເຮືອນອັນນີ້ເຢັນດີເລີຍເດ້ ເຢັນຄັກລະ ຍາມຮ້ອນກໍເຢັນ. ບັນຍາກາດຢູ່ໃນບ້ານຊຳທອງ ໂອ້ ຍັງມຸງໄມ້ແປ້ນຫຼາຍຫຼັງເລີຍ. ບ້ານມົ້ງເນາະ ຊາວມົ້ງນີ້ຫຼາຍຢູ່ ບ້ານນີ້. ໂອ້ ເຂົາທະລຸທາງໃໝ່ເນາະນີ້ ທະລຸທາງໃໝ່ເນາະ. ນີ້ກໍຄືສວນຜັກເຂົານີ້ ມາລັກຈອບເບິ່ງ. ໂອ້ຍ ຜັກເຈົ້ານີ້ງາມເນາະ ຜັກເຈົ້ານີ້ຍົງແທ້. ເຮັດສວນຄົວແບບບ້ານໆນີ້ເນາະ ສວນຜັກສວນຄົວເນາະ. ໂອ້ ບ້ານຊຳທອງ ເປັນບ້ານມົ້ງເດີທຸກຄົນ ຊົນເຜົ່າມົ້ງ ທີ່ອາໄສຢູ່ຕາມຈອມພູນີ້ແຫຼະທຸກຄົນ ຢູ່ໃນເຂົາເນາະ ໃນເຂົາໃນພູ ບ້ານຊົນເຜົ່າມົ້ງ. ໄປ ຈະຍ່າງເລາະໄປເບິ່ງທາງນີ້ ທາງນີ້ຄືວ່າເຂົາເຈົ້າອັນແຊວແຟປະມານນີ້ເນາະ. ໂອ້ຍ ສະບາຍດີ ເຮັດເຫຼືອກິນແລງເດ້ນັ້ນ. ແກງໜໍ່ໄມ້. ອໍ ໜໍ່ຂົມຫວາ ໜໍ່ຂົມຫວາ? ຍັງບໍ່ຂົມ ໄປຫາເອງຫວານີ້? ຊື້ຢູ່ຕະຫຼາດ. ອໍ ແກງໜໍ່ໄມ້ກິນແລງເນາະ. ບັນຍາກາດຢູ່ທີ່ບ້ານຊຳທອງ ຊົນເຜົ່າມົ້ງເນາະ. ໂອ້ຍ ຄືຊິເຢັນດີເນາະ ເຮືອນໄມ້ນີ້ແມ່ເນາະ. ຄືຊິເຢັນດີຍາມຮ້ອນເນາະ. ລູກຢູ່ນີ້ດອກ ຢູ່ເຮືອນແມ່ໄດ້ຈັກປີແລ້ວ ເຮືອນອັນມຸງໄມ້ນີ້ ໄດ້ຈັກປີແລ້ວ? ອັນໄມ້ນີ້ນະ ໄມ້ແປ້ນ. 20 ປາຍປີແລ້ວ. ໂອ້ ຍັງທົນເນາະ ອັນນີ້ເນາະ. ໄມ້ມຸງນີ້ບໍ່ຮົ່ວບໍ່? ບໍ່ຮົ່ວບໍ່? ໄມ້ແປ້ນມຸງນີ້ບໍ່ຮົ່ວຫວາ? ບໍ່ຮ້ອນ. ນ້ຳຝົນກໍບໍ່ຮົ່ວເນາະ. ໂອ້ ຄັກເລີຍ ອາກາດເຢັນດີເນາະ ນີ້ເນາະ ເຢັນເນາະ. ບໍ່ຮົ່ວ ເນາະ ບໍ່ຮົ່ວ. ໂອ້ ຄຸ້ມລົ້ນທີ່ສຸດເລີຍທຸກຄົນ ເຂົາເຈົ້າມຸງອັນນີ້ແຫຼະ. ໂອ້ ອັນເຮືອນມຸງອັນລິ້ນກະເບື້ອງນີ້ມັນຢູ່ບໍ່ໄດ້ເນາະ ຍາມຮ້ອນເນາະ ຢູ່ຍາກ. ເຂົາເຈົ້າມາຢູ່ແນວນີ້ ໂອ້ຍ ເຢັນເລີຍ ອາກາດຄັກເລີຍທຸກຄົນເນາະ. ໄດ້ບັນຍາກາດຄັກນະ ໄອ້ເຮືອນແບບວ່າມຸງອັນໄມ້ແປ້ນນີ້. ເຮົາໄປທາງຕົງອູແດນດິນ ເຂດຊາຍແດນຫວຽດນະເນາະ ປ້າ ງາມໆເລີຍເດ້ເນາະ ອັນນີ້ນະ ຄັກເລີຍເນາະ. ໂອ້ ຍັງມີຫຼາຍເຮືອນຢູ່ມຸງນີ້ເນາະ. ໄປເອົາໄລ່ມາ ເຮືອນມາ ຄືນີ້ກູຍ່ອຍເຮງໜຶ່ງ ຄືນີ້ຍ່ອຍເຮງເນາະ ຄັກເຮງບໍ່? ແມ່ເຖົ້າເພິ່ນ ບ້ານເກົ່າແກ່ແຕ່ກີ້ຢູ່ກະເລີແມ່ເຖົ້າອະ? ຢູ່ຕັງເຊົາ ຕັງເຊົາ. ໂອ້ ຢູ່ທາງຊາຍແດນຫວຽດເນາະ. ຍ້າຍມານີ້ໄດ້ຈັກປີແລ້ວ? ໄດ້ 20 ປາຍປີ ແລ້ວ 20 ປາຍປີແລ້ວ. ໂອ້ ເນາະ ໄດ້ 20 ກວ່າປີແລ້ວ ມາຢູ່ບ້ານຊຳທອງເນາະ. ລູກຊາຍ ລູກຊາຍມາກູຈັ່ງມີ ລູກຊາຍຈັ່ງມີແນ່. ລູກຊາຍສາຍສ່ວນເຮົາຈະໄປຢູ່ຕັງເຊົາ. ໂອ້ ໄປຢູ່ລ້ຽງງົວລ້ຽງຄວາຍແມ່ນບໍ່? ໄປຢູ່ໄປລ້ຽງງົວຕົວຄວາຍ ໄປ ມີໄຮ່ເອ ຈະໄປເອຫະ. ໂອ້ ງົວເອບໍ່ແມ່ເຖົ້າອະ? ລູກຊາຍຢູ່. ລູກຊາຍລ້ຽງມັນໝົດເນາະ. ເຂົາເຈົ້າໄປຢູ່ສະໜາມເດ້ທຸກຄົນເນາະ ເຂົາເຈົ້າຢູ່ສະໜາມລ້ຽງງົວລ້ຽງຄວາຍ. ແຕ່ວ່າທີ່ຈິງແທ້ຢູ່ແບບນັ້ນສະບາຍເນາະ. ຢູ່ແບບສະໜາມມັນສະບາຍທຸກຄົນເນາະ. ບ້ານຊຳທອງ. ອໍ ເລີຍທາງໃໝ່ຫວາ ຄືຍັງບໍ່ແລ້ວເທື່ອຫວາທາງນີ້ນະ. ເຂົາກຳລັງຕັດແປງທາງເນາະ ໃຫ້ຊິຍັງບໍ່ສຳເລັດເທື່ອ. ໄປກະເລີ ໄປເຮືອນ ຢູ່ບ້ານລາວແນ່. ອໍ ບ້ານມົ້ງເນາະ ຊົນເຜົ່າມົ້ງ. ທີ່ຈິງທີ່ເຮົາຖາມເຂົາເຈົ້ານະ ເຂົາຈະໄປຢູ່ແບບສະໜາມສ່ວນຫຼາຍເດ້ ເຂົາຈະມາຕັ້ງເຮືອນຢູ່ໃນບ້ານນີ້ ແຕ່ວ່າເຂົາອອກໄປຢູ່ເຂດນອກເນາະ ໄປຢູ່ລ້ຽງງົວລ້ຽງຄວາຍຢູ່ສະໜາມ ອັນນີ້. ໂອ້ ນີ້ແມ່ນຖັກແສ່ວນີ້ ນີ້ ມາເບິ່ງຜູ້ສາວອັນຖັກແສ່ວເນາະ. ໂອ້ຍ ຄັກແທ້. ສະບາຍດີ. ໂອ້ ໂອ້ຍ ມື້ນີ້ກໍມາເລາະເບິ່ງບັນຍາກາດບ້ານສາມທອງ ເຫັນເຂົາເຈົ້າຖັກແສ່ວບໍ. ສະບາຍດີ ເຮັດເລີນີ້. ສະບາຍດີ. ເຈົ້າ ແສ່ວ ແສ່ວສິນຫວາ. ອໍ ເຮັດຂາຍຫວານີ້. ໂອ້ ລູກສາວຫວານີ້. ເອົ້າ ລູກສາວເດີນີ້ເດີຫວາ. ລູກສາວນີ້ ລູກສາວ. ອໍ ລູກສາວຍັງຮຽນບໍ່? ຍັງຮຽນ. ອັນນີ້ກໍລູກສາວຫຼ້າຫວາ. ອໍ ລູກສາວຫຼ້າກໍເກັ່ງເນາະ. ໂອ້ ງາມແທ້ເນາະ. ແມ່ນຊື່ແນວເລີ ລູກສາວຫຼ້ານີ້? ນາ ຊື່ນາ. ອໍ ຊື່ນາ. ຊ່າງແສ່ວແທ້. ນ້ອງສາວມາບໍ່? ມາແສ່ວໃຫ້ເບິ່ງໄດ້ບໍ່ນາ? ມາແສ່ວສິນໃຫ້ເບິ່ງໄດ້ແໝ. ໂອ້ ເນາະ ງາມເນາະ. ອັນເຮັດຂາຍແມ່ ເຮັດອັນໜຶ່ງປານໃດນີ້ລາຄາ? ຂາຍ ລາຄາເທົ່າໃດ? ລາຄານະ ລ້ານ ລ້ານໜຶ່ງ ລ້ານໜຶ່ງ ລ້ານໜຶ່ງເນາະ. ຈັກແມັດອໍ ເຮັດຈັກແມັດ? ນີ້ການຫາຢູ່ຫາກິນຂອງສາວນ້ອຍເຂດຊົນນະບົດເນາະ. ຮຽນຫ້ອງໃດລູກນະ? ຮຽນຫ້ອງໃດ? ຮຽນ ມ.2 ມ.2 ອໍ ມ.2 ສາມາດຫາເງິນໄດ້ແລ້ວເນາະ. ເອື້ອຍເດ ມ.ລະເອື້ອຍນະ? ຍັງບໍ່ຮຽນເລີຍ ເຊົາບໍ່ຮຽນແລ້ວ. ອໍ ຈັກມື້ແລ້ວນະນ້ອງ? ຈັກມື້ ຈັກມື້ແລ້ວ? ອັນນີ້ນະ ຈັກມື້ຈັ່ງໄດ້ຂາຍ? ສາມມື້ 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 ສາມມື້ໄດ້ຂາຍແລ້ວ. ໂອ້ ເກັ່ງເນາະ. ສາມມື້ນີ້ຂາຍໄດ້ເທົ່າໃດ? ນີ້ນະ ຂາຍໄດ້ ອັນນີ້ຊິໄດ້ 25 ແຫຼະນີ້ນະ. ອໍ ໂອ້ ໄດ້ 25,000 ບໍ? 25,000. ເອີ ເຮົາຊື້ລອກອັນນີ້ເດີແລ້ວແມ່ນບໍ່? ເອີ ເນາະ ນ້ອງເພິ່ນ. ອັນນີ້ຊິຄັນເຮັດສຳເລັດອະແພງເນາະ ລ້ານປາຍ. ເອີ ນີ້ນະ ນີ້ ລ້ານປາຍ. ຖ້າເພິ່ນເຮັດສຳເລັດອັນນີ້ມັນຈະລາຄາແພງຂຶ້ນຊີ້ນະ ມັນມີຫຼາຍຂັ້ນຕອນອີ່ຫຼີເດ້ເນາະ. ມັນມີຫຼາຍແນວເຫັນເຂົາເຮັດນີ້ນະ. ໂອ້ ຄັກເລີຍເນາະ. ອ້າວ ນ້ອງສາວຫັ້ນບໍ່ມາເຮັດແດ່ຫວາ? ແມ່ນອາຍບໍ່? ຢ່າອາຍເດີ. ໂອ້ ເຮືອນເຢັນດີບໍ່ແມ່? ພະແດດຮ້ອນນີ້ເຢັນດີບໍ່? ອັນມຸງໄມ້ເຢັນເນາະ. ໂອ້ ຄັກເລີຍເນາະ. ໄມ້ຫິງເນາະ ໄມ້ຫິງວ່າໄມ້ໂລງເລງບໍ່ ໄມ້ເດີ? ໄມ້ຫິງ ໄມ້ຫິງເນາະ. ອໍ ຫາຍາກເດີທຸກຄົນ ຍາມນີ້ບໍ່ມີແລ້ວເນາະ. ເອີ ບໍ່ມີແລ້ວ ໄດ້ຫຼາຍປີແລ້ວ. ໂອ້ ໄມ້ອັນນີ້ເນາະ. ເອີ ໄມ້ອັນນີ້ບໍ່ຮົ່ວບໍ່? ຝົນຕົກມາ ບໍ່ຮົ່ວເນາະ. ອໍ ບໍ່ຮົ່ວ ອັນນີ້ເຮືອນໄມ້ເຂົາເຈົ້າມຸງແບບນີ້ແຫຼະເນາະ ແຕ່ວ່າບໍ່ຮົ່ວເນາະ ເປັນວິຖີຊີວິດຂອງຊົນເຜົ່າມົ້ງນີ້. ໂອ້ ຍັງມີຫຼາຍຫຼັງເລີຍ ອັນມຸງໄມ້ແປ້ນເນາະ ບ້ານເຮົາ. ບ້ານເຮົານີ້ມີຫຼາຍເຮືອນບໍ່ແມ່? ມີຈັກຄອບຄົວຢູ່? ນີ້ນະ ເອີ ມີ 30 ບໍ່? 30 30 ເນາະ ເນາະ. ນີ້ກໍຄືວິຖີຊີວິດຂອງຊາວເຜົ່າມົ້ງເນາະ. ແຕ່ເຮົານີ້ເອີ້ນມົ້ງອັນເລີ ມົ້ງຂາວຫວາ ມົ້ງລາຍຫວາ? ມົ້ງ ມົ້ງລາຍບໍ່? ແມ່ນບໍ່? ບໍ່ແມ່ນ ມົ້ງຂາວບໍ່? ມົ້ງຂາວເນາະ. ມົ້ງກໍຈະມີຫຼາຍມົ້ງເລີຍເນາະ. ເຮົາມັກໄປຖາມເຂົາເຈົ້າ ເຂົາເຈົ້າມັກຖັກແສ່ວນີ້ນະ ສ່ວນຫຼາຍຈະມົ້ງຂາວ ມົ້ງລາຍເນາະ ສ່ວນຫຼາຍເນາະ. ປະມານນີ້ນະ. ການນຸ່ງຖືກໍແຕກຕ່າງອີກເລີຍເນາະ. ເຂົາຈະມັກນຸ່ງແບບວ່າ ແບບເຄື່ອງແບບດັ້ງເດີມຫັ້ນນະ ກໍມີຫຼາຍແບບເນາະ. ກໍເປັນເອກະລັກຂອງຊົນເຜົ່າມົ້ງຊັ້ນນະ. ອ້າວ ຂອບໃຈຫຼາຍເດີ. ຫາກະເຮັດແລ້ວເນາະ ເຮືອນເຈົ້າເນາະ. ຫຼໍ່ແລ້ວ ຫຼໍ່ແລ້ວແລ້ວເນາະ. ອໍ ຍັງບໍ່ສຳເລັດເທື່ອ. ໂອ້ ຖ້າເສີຝາປ້ອງປະຕູແລ້ວແມ່ນບໍ່? ອໍ ເຂົາເຮັດແຕ່ວ່າເຂົາໄປເຮັດທຳ. ອໍ ເອງ ໜຶ້ງເຂົ້າເນາະ ໜຶ້ງເຂົ້າກາງແຈ້ງເລີຍແມ່ນບໍ່? ໂອ້ ຄັກແທ້. ນີ້ເພິ່ນກໍແຊວເດ້ນີ້ ອັນນີ້ເພິ່ນກໍແຊວເນາະ ຢູ່ລາວນີ້ກໍແຊວແພເນາະ ເປັນວິຖີຊີວິດຂອງຊາວເຜົ່າມົ້ງເລີຍເນາະ. ບັນຍາກາດຍາມແລງເດີເນາະ ທ່ຽວຊົມເບິ່ງເຂດຊົນນະບົດ ຊົນເຜົ່າມົ້ງ. ນີ້ເລົ້າເຂົ້າເນາະ ນີ້ເຂົາເຮັດເລົ້າເຂົ້າ. ປາໂທ້ ຕະໜູຂຶ້ນບໍ່ໄດ້ບໍ່ເລົ້າເຂົ້າເຈົ້ານີ້? ເຮັດສັງ ເອົາສັງກະສີອ້ອມໃສ່ດຽວນີ້ແດ່ເນາະ ເພື່ອຕະໜູຂຶ້ນຫັ້ນນະ. ນີ້ ໂອ້ ຄັກເລີຍເນາະ. ເອົາ ທຸກຄົນ ເຮົາກໍຈະຍ່າງເລາະທ່ຽວຊົມເບິ່ງບັນຍາກາດຢູ່ໃນໝູ່ບ້ານນີ້ເນາະ. ໂອ້ ມ່ວນເລີຍເນາະ ຫຼາຍຄົນນີ້ຫິ້ວມາແລ້ວເນາະ. ນ້ອງສາວນ້ອຍຄົນນີ້ກໍຫິ້ວມາແລ້ວ ກຽມຈະແຊວແພ. ເຂົາເຈົ້າແຊວເປັນຂະບວນເລີຍໄດ໋ນີ້. ກໍເປັນການຫາເງິນຂອງເຂົາເຈົ້າເນາະ ຢູ່ເຂດຊົນນະບົດແບບນີ້ແຫຼະເນາະ. ໂອ້ ມີຫຼາຍຄົນເນາະ ທີ່ວ່າເຮັດແບບນີ້ກໍມ່ວນນະເນາະ ແຂ່ງກັນແຊວເລີຍ. ຜັກງາມໆນີ້ ຫົດນ້ຳຜັກຍາມແລງ ໂອ້ຍ ມີຄວາມສຸກອີ່ຫຼີເລີຍ. ນີ້ສວນຜັກນ້ອຍໆ ເຮັດສວນຄົວ ປູກແບບບ້ານໆ ອັນນີ້ແຫຼະເນາະ. ແລ້ວໄປຂາຍບໍ່ຜັກນະ? ແລ້ວຂາຍແຕ່ຜັກຫອມ. ໄດ້ຂາຍແຕ່ຜັກຫອມຫວາ? ອໍ ເມັດລະກໍ ອໍ ຊ່ວງນີ້ແລດແຮງເນາະ. ນີ້ເຮືອນໃໝ່ງາມໆ ທຸກຄົນ ເປັນເຮືອນຊົນເຜົ່າມົ້ງເນາະ ໄມ້ແປ້ນເນາະ. ເຮົາເບິ່ງແນວນີ້ຄືວ່າຈະຮົ່ວເດ້ ແຕ່ວ່າຝົນຕົກມາບໍ່ຮົ່ວເດີ ແນວນີ້ເນາະ ບໍ່ຮົ່ວ. ເຂົາເຈົ້າວ່າເຢັນດີ ທີ່ວ່າເຮົາຖາມຜູ້ເຖົ້າຜູ້ແກ່ ເຂົາວ່າຢູ່ເຮືອນມຸງ ມຸງດິນກະເບື້ອງ ຫຼືວ່າສັງກະສີນະ ຖ້າເຮັດເຮືອນຕ່ຳນີ້ມັນຈະຮ້ອນ ແຕ່ຢູ່ໃນນີ້ມັນສະບາຍແຮງເນາະ ເຢັນເນາະ ນີ້ເຢັນດີ. ແມ່ເຖົ້າເພິ່ນ ສະບາຍດີແມ່ເຖົ້າ. ສະບາຍດີ ສະບາຍດີ. ໂອ້ ຍັງມີບໍ່ຫຳນະ? ມັກມາເອົາຫຳແມ່ເຖົ້າ ກໍເລີຍໄປເກືອໝູອະ. ໂລເທົ່າໃດຍາມນີ້? ໂລ 2000 ໂລ 2000 ເນາະ. ແມ່ເຖົ້າເພິ່ນແຂງແຮງດີເດ້ເນາະ ແມ່ເຖົ້າເນາະ. ມີສອງເປົາໃຫຍ່ ແມ່ເຖົ້າອາຍຸຈັກປີແລ້ວແມ່ເຖົ້າ? 9 ປີ ແລ້ວ. 9 ປີເປັນ ວ່າພາສາລາວນະ ຕໍ່ເດີ 9 ປີ ພາສາ 99 ຊົງ 99 ແປດ 90 ປີ. 90 ປີ ແມ່ເຖົ້າເພິ່ນ 90 ປີແລ້ວເນາະ ເພິ່ນບໍ່ຢາກຮູ້ເວົ້າພາສາລາວເນາະ. ຍັງແຂງແຮງດີເນາະ. ແລ້ວຈັ່ງມາຊື້ນຳເດີ. 90 ປີແລ້ວເພິ່ນວ່າເນາະ ບໍ່ຢາກຮູ້ຄວາມ ເພິ່ນບໍ່ຢາກຮູ້ຄວາມລາວເນາະ. ຍັງແຂງແຮງດີແມ່ເຖົ້າເນາະ. ໂອ້ ຄັກເລີຍ. ສາວມົ້ງໄປອາບນ້ຳ ອາບຢູ່ກະເລີ ຢູ່ນ້ຳຊຳ. ໂອ້ ຈະໄດ້ໄປເບິ່ງສາວມົ້ງໄປອາບນີ້ບໍ່ນີ້. ເຂົາເຈົ້າອາບຍາມແລງເນາະ ຍາມແລງ. ຜູ້ເຫຼືອກໍຫິ້ວຄຸໄວ້ໄດ້ຕັກນ້ຳມາແລ້ວບໍ່ນີ້. ຈັກໜ້ອຍຊິຈອບໆໄປເບິ່ງຜູ້ສາວອາບຢູ່ລຸ່ມພຸ້ນແຫຼະເນາະ ສາວມົ້ງ. ໂອ້ຍ ຄັກເນາະ ຍາມແລງຜູ້ເຫຼືອກໍໄປອາບນ້ຳນີ້. ເຂົາເຈົ້າລົງມາອາບນ້ຳຢູ່ທາງນີ້ເດ້. ຄັກເນາະ ອາກາດຄືຈະເຢັນດີເລີຍ ເຢັນແຮງເລີຍເນາະ. ອາບນ້ຳຊຳເນາະ ສາວມົ້ງ ສາວມົ້ງບ້ານຊຳທອງເນາະ ເຂົາເຈົ້າມາອາບນ້ຳຊຳ. ໂອ້ຍ ນີ້ຍາມແລງຜູ້ເຫຼືອກໍມາອາບຫຼາຍຂຶ້ນ ຫຼາຍຂຶ້ນແລ້ວເນາະ. ໂອ້ ຄັກໆໆ ຍາມແລງນີ້ເຂົາເຈົ້າຈະມາອາບນ້ຳເນາະ ແບບວ່າເຂົາເຈົ້າເຊີນ້ຳຊຳນີ້ແຫຼະເນາະ ເປັນຕົ້ນ ເປັນນີ້ແຫຼະ.